ດຽວມື້ນີ້ຈະພາເຮັດວິທີເປີດການແຈ້ງເຕືອນແອັບ BCE One ເພາະວ່າຫຼາຍໆຄົນທີ່ຮູ້ຈັກຈະມີບັນຫາກ່ຽວກັບແອັບ BCE One ບໍ່ແຈ້ງເຕືອນເນາະ. ອັນນີ້ສຳລັບເພື່ອຄົນບໍ່ຮູ້, ສຳລັບຄົນຮູ້ກະບໍ່ເປັນຫຍັງເນາະ. ຂັ້ນຕອນທີໜຶ່ງ ເຂົ້າໄປທີ່ເມນູຕັ້ງຄ່າໃນໂທລະສັບຂອງເຮົາ ແລ້ວເລື່ອນຫາເມນູທີ່ຂຽນຄຳວ່າແອັບ ແລ້ວເຂົ້າຕໍ່ຄຳວ່າການຈັດການແອັບ. ຫຼັງຈາກນັ້ນເລື່ອນຊອກຫາແອັບ BCE One ແລ້ວກົດເຂົ້າແທັບການແຈ້ງເຕືອນວ່າໄດ້ອະນຸຍາດໃຫ້ແອັບ BCE One ແຈ້ງເຕືອນແລ້ວຫຼືບໍ່. ຖ້າຍັງໃຫ້ກົດເປີດອະນຸຍາດການແຈ້ງເຕືອນ. ຫຼັງຈາກນັ້ນໃຫ້ລັອກອິນເຂົ້າໃຊ້ງານ BCE One ເພື່ອກວດເບິ່ງການຕັ້ງຄ່າການແຈ້ງເຕືອນ ໂດຍກົດເຂົ້າເມນູຕັ້ງຄ່າ ແລ້ວຕາມດ້ວຍແທັບຈັດການອຸປະກອນ ແລ້ວກົດຕິກເປີດຮັບການແຈ້ງເຕືອນ. ຫຼັງຈາກນັ້ນກົດບັນທຶກການແຈ້ງເຕືອນ ຖືວ່າສຳເລັດ. ໃນກໍລະນີທີ່ຢາກໃຫ້ແຈ້ງເນື້ອໃນການແຈ້ງເຕືອນ ໃຫ້ກົດໄປທີ່ຕັ້ງຄ່າເນື້ອໃນການແຈ້ງເຕືອນ, ກົດຕິກໄປທີ່ລາຍລະອຽດການແຈ້ງເຕືອນ ແລ້ວບັນທຶກ ຖືວ່າສຳເລັດ. ໃຜທີ່ຄິດວ່າມີປະໂຫຍດ ຝາກກົດໄລກົດແຊແດ່ເດີ້.